ບາຍດີທຸກຄົນ, ຕອນນີ້ນາລີກະລົງມາກິນເຂົ້າເນາະທຸກຄົນ, ພັກເບຣກ 1 ຊົ່ວໂມງ. ທຸກຄົນ ຕອນນີ້ກໍຄືຖ້າຄະນ້າໝູກອບຢູ່, ແຕ່ວ່າເວລາລ່ວງເລີຍໄປ 16 ນາທີແລ້ວເນາະທຸກຄົນ. ຫິວເຂົ້າ, ແຕ່ວ່າຕອນເຊົ້າຫັ້ນນາລີກິນເຂົ້າໜຽວມາແລ້ວເນາະທຸກຄົນ, ມັນກໍເລີຍແບບຢູ່ທ້ອງ ແບບຍັງບໍ່ຄ່ອຍຫິວປານໃດ. ແບບເຂົາເຈົ້າກຳລັງເປີດເນາະ ໂຄຕ້າໃຫ້ເຮົາ ເຄື່ອງດື່ມຟຣີໜຶ່ງຈອກ ແລ້ວກະມີນ້ຳໜຶ່ງຂວດ, ໜຶ່ງຂວດກໍຄືຂວດນີ້ເນາະທຸກຄົນ. ຂອງເຂົາ ນີ້ຂອງເຂົາກ່ອນ ຂອງເຮົາ ອໍ ໃຊ່ ຍັງໄມ່ໃຊ່ທຸກຄົນ ລໍອີກ. ລືມສັ່ງມາວ່າບໍ່ເອົາເຜັດ. ຊິມດູເປັນຈັ່ງໃດ. ເວົ້າໃຫ້ຟັງເລື່ອງທີ່ວ່າເມື່ອວານນີ້ຫັ້ນເນາະທຸກຄົນ ທີ່ນາລີລົງຄລິບໄປ ທີ່ວ່າມີຄົນມາ ເຂົາເອີ້ນວ່າຫຍັງວະ ມາຂໍລາຍນາລີກັບເຈົ້ານາຍເກົ່ານາລີເນາະທຸກຄົນ, ເຊິ່ງເປັນຮ້ານເກົ່າທີ່ນາລີເຄີຍເຮັດງານຢູ່ນັ້ນແຫຼະທຸກຄົນ. ຄືນາລີກໍບໍ່ຮູ້ດອກວ່າຈຸດປະສົງເຂົາຫັ້ນ ປະສົງດີຫຼືປະສົງຮ້າຍເນາະ ນາລີກໍບໍ່ຮູ້. ແຕ່ວ່າຄືນາລີນະບໍ່ຮູ້ຈັກເຂົາເປັນການສ່ວນໂຕເນາະທຸກຄົນ. ກະມາແບບນີ້ນາລີກະຢ້ານເນາະ, ບໍ່ຮູ້ວ່ານາລີຫັ້ນມອງໂລກໃນແງ່ຮ້າຍເກີນໄປບໍ່. ນາລີໄດ້ຂໍຮູບຈາກກ້ອງວົງຈອນ, ນາລີໃຫ້ເອື້ອຍທີ່ເຈົ້າຂອງຮ້ານເນາະ ໃຫ້ລາວແຄປຮູບມາໃຫ້ເນາະທຸກຄົນ, ເພາະວ່າເຜື່ອໄວ້ເນາະທຸກຄົນ, ນາລີກໍບໍ່ຮູ້ດອກວ່າອີ່ຫຍັງເນາະ, ນາລີກະໃຫ້ລາວແຄປຮູບມາໃຫ້ເນາະທຸກຄົນ. ເບື້ອງຕົ້ນ ຄັນຊິເວົ້າ ຄັນເປັນໃຜ ໃຜກະຢ້ານຄືກັນມາແບບນີ້ເນາະທຸກຄົນ. ຕອນນີ້ນາລີກໍຄືບອກທຸກຄົນທີ່ຢູ່ອ້ອມໂຕອ້ອມຂ້າງນາລີ, ບອກຄົນທີ່ຮູ້ຈັກ, ບອກອ້າຍນ້ອງ, ບອກພີ່ໆນ້ອງໆ ເບິດທຸກຄົນເລີຍເນາະທຸກຄົນ ວ່າຕອນນີ້ຫາ ນາລີຫາເຈີເຫດການແບບນີ້ເນາະທຸກຄົນ. ກໍມີຫຼາຍຄົນທີ່ແບບແນະນຳເນາະທຸກຄົນ ວ່າໃຫ້ເຮັດແບບໃດແບບໃດເນາະທຸກຄົນ. ຄືຕອນນີ້ເຂົາກໍເວົ້າ ກໍປະມານພີ່ໆທີ່ມາຄອມເມັນນີ້ແຫຼະເນາະທຸກຄົນ, ເຂົາເຈົ້າກໍແນະນຳວ່າຈັ່ງຊັ້ນຈັ່ງຊີ້ເນາະ, ບາງຄົນກໍວ່າໄປແຈ້ງຄວາມໄວ້ອີ່ຫຍັງປະມານນີ້ເນາະທຸກຄົນ. ເພາະວ່າຫຍັງ ຄືເຮົາບໍ່ໄດ້ຢາກມອງຄົນອື່ນໃນແງ່ຮ້າຍ, ແຕ່ວ່າເຮົາເອົາຄວາມປອດໄພ ແລ້ວກໍຄວາມສະບາຍໃຈຂອງເຮົາເນາະທຸກຄົນ. ເພາະວ່າຄືນາລີກະລະແວງເນາະທຸກຄົນ, ຫຼອນຫັ້ນນະ, ເພາະວ່າບໍ່ເຄີຍເຈີເຫດການແບບນີ້ເນາະ, ບໍ່ຮູ້ວ່າເຂົາມາເອງ ຫຼືວ່າມີໃຜສົ່ງເຂົາມາບໍ່, ອັນນີ້ກໍບໍ່ຮູ້ເນາະທຸກຄົນ. ນາລີກະບອກອ້າຍບອກນ້ອງເນາະ ທີ່ຢູ່ໃກ້ກັນເນາະ ວ່າມີຄົນແບບ ຕອນນີ້ນາລີເຈີເຫດການແບບນີ້ນະ. ຫຼັງຈາກນີ້ນາລີກໍອາດຊິລະວັງໂຕຂຶ້ນເນາະທຸກຄົນ ກ່ຽວກັບການເຮັດຄລິບເນາະທຸກຄົນ ຫຼືວ່າສະຖານທີ່ທີ່ນາລີໄປ ຫຼືວ່ານາລີຢູ່ເນາະທຸກຄົນ. ກະສະຖານທີ່ທີ່ໄປຫັ້ນອາດຈະລົງໄດ້ ແຕ່ວ່າຄືນາລີຫັ້ນມັກຊິລົງຍ້ອນຫຼັງຕະຫຼອດເນາະທຸກຄົນ, ເພາະວ່າອັດຄລິບໄວ້ແລ້ວກະຊິເອົາຄລິບເກົ່າມາລົງຍ້ອນຫຼັງຕະຫຼອດເນາະທຸກຄົນ. ບາງຄົນກໍອາດຊິເຫັນຄລິບທີ່ນາລີລົງເປັນຄລິບເກົ່າທີ່ເຄີຍເຮັດໃນຮ້ານກາເຟຢູ່ບ່ອນເກົ່າເນາະທຸກຄົນ. ນັ້ນກໍຄືນາລີອັດຄລິບໄວ້ ແຕ່ວ່າຖ່າຍຄລິບໄວ້ ແຕ່ວ່າບໍ່ໄດ້ລົງໃນທັນທີເນາະທຸກຄົນ. ນາລີຊິດອງຄລິບໄວ້ ບາງທີກໍເປັນເດືອນເນາະ ເພື່ອຊິໄດ້ລົງ. ຕໍ່ໄປກໍອາດຊິລະມັດລະວັງຂຶ້ນເນາະທຸກຄົນ ໃນການແບບເຮັດຄລິບ ແລ້ວກໍແຊແບບສະຖານທີ່ທີ່ເຮົາຢູ່ອີ່ຫຍັງປະມານນີ້ເນາະທຸກຄົນ. ກໍສຳລັບໃຜທີ່ຖາມວ່ານາລີເຮັດງານຢູ່ໃສ ນາລີກໍຊິລ່ຽງຕອບຕະຫຼອດເນາະທຸກຄົນ. ນາລີກໍຊິບອກແຕ່ວ່າຢູ່ກຸງເທບເນາະທຸກຄົນ, ແຕ່ວ່າຈະບໍ່ໄດ້ບອກພິກັດ. ເຊິ່ງຜ່ານມານາລີກໍບໍ່ເຄີຍໄດ້ບອກພິກັດຕົງໆຢູ່ແລ້ວວ່ານາລີເຮັດງານຢູ່ໃສເນາະທຸກຄົນ, ແຕ່ວ່າມີແຕ່ບອກແຕ່ວ່າຢູ່ກຸງເທບຊື່ໆເນາະທຸກຄົນ. ກະຫັ້ນແຫຼະທຸກຄົນ, ກະມັນກະເປັນປະສົບການໜຶ່ງເນາະທຸກຄົນ ທີ່ເຮັດໃຫ້ໂຕເຮົາເອງລະມັດລະວັງໂຕໃຫ້ຫຼາຍຂຶ້ນເນາະທຸກຄົນ, ເປັນບົດຮຽນອັນໜຶ່ງຫັ້ນແຫຼະ. ຕໍ່ໄປນາລີກະຊິລະມັດລະວັງໃຫ້ຫຼາຍຂຶ້ນກວ່ານີ້ເນາະທຸກຄົນ. ຈັ່ງໃດກໍຂອບໃຈພີ່ໆທຸກຄົນທີ່ມາຄອມເມັນໃຫ້ກຳລັງໃຈ ແລ້ວກໍໃຫ້ຄຳແນະນຳເນາະ. ນາລີກໍໄດ້ເຂົ້າໄປອ່ານທຸກຄອມເມັນທຸກຄົນ, ແຕ່ວ່າຍັງບໍ່ທັນມີເວລາຕອບເນາະ ເພາະວ່າຊ່ວງນີ້ກະ